ເຈາະລູກໜັງ ວິເຄາະບານເຕະທີເດັດສາມຄູ່ ປະຈຳວັນອັງຄານທີ 3 ເດືອນ 3 ປີ 2026. ເຮົາມາເລີ່ມກັນທີ່ຄູ່ທີໜຶ່ງໃນສຶກພຣີເມຍລີກອັງກິດ ເຕະໃນເວລາ 3 ໂມງ 15 ຂອງຄືນນີ້. ການພົບກັນລະຫວ່າງບ້ວຍ ວູລແຮມຕັນ ວັນເດີເລີ ຈາກການລົງຫຼິ້ນໄປ 29 ນັດ ມີ 13 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງຫົງແດງລິເວີພູ ມີ 48 ຄະແນນ ຈາກການລົງຫຼິ້ນໄປ 28 ນັດ. ວູລພວກເຂົາມີຟອມການຫຼິ້ນທີ່ດີຂຶ້ນຈາກຊ່ວງຕົ້ນຂອງລະດູການ. ການຫຼິ້ນໃນບ້ານຂອງພວກເຂົາຫຼິ້ນໄດ້ຢ່າງໜຽວແໜ້ນພໍສົມຄວນ, ແຕ່ແນວຮັບຍັງຄົງມີຫຼຸດໃຫ້ເຫັນ. ເກມລ່າສຸດໃນລີກພວກເຂົາຖືວ່າເຮັດໄດ້ດີດ້ວຍການພລິກລັອກເອົາຊະນະແອັດຕັນວິລລາໄປດ້ວຍສະກໍ 2 ປະຕູຕໍ່ 0. ສ່ວນລິເວີພູພວກເຂົາມີຟອມການຫຼິ້ນໃນຊ່ວງຫຼັງທີ່ດີກວ່າຢ່າງຊັດເຈນ. ເກມບຸກຂອງພວກເຂົາມີຄວາມໄວ, ດຸດັນ ແລະ ເພຣສຊິງຄູ່ແຂ່ງໄດ້ດີ. ແມ້ເກມນີ້ພວກເຂົາຈະມາເຢືອນ, ແຕ່ຄຸນນະພາບທີມຍັງຄົງເໜືອກວ່າຢ່າງເຫັນໄດ້ຊັດ. ເບິ່ງຈາກພາບລວມໃນເກມນີ້, ລິເວີພູຄ່ອນຂ້າງທີ່ຈະແພ້ຍາກ ແລະ ມີໂອກາດຄ່ອນຂ້າງສູງທີ່ຈະເກັບໄຊຊະນະໄປໄດ້, ຂຶ້ນຢູ່ກັບຄວາມສຽບຄົມໃນແດນໜ້າວ່າຈະຍິງປະຕູໄດ້ຫຼາຍຫຼືບໍ່. ການຄາດການສະກໍທີ່ໜ້າຈະເກີດຂຶ້ນ, ຫົງແດງລິເວີພູຈະບຸກມາເອົາຊະນະວູລໄປດ້ວຍສະກໍ 3 ປະຕູຕໍ່ 1. ມາກັນຕໍ່ທີ່ຄູ່ທີສອງ ເຕະໃນເວລາ 2 ໂມງ 30 ຂອງຄືນນີ້. ການພົບກັນລະຫວ່າງເອເວີຕັນອັນດັບ 8 ມີ 40 ຄະແນນຈາກການລົງຫຼິ້ນໄປ 28 ນັດ ຈະເປີດບ້ານຕ້ອນຮັບການມາເຢືອນຂອງເບີນລີອັນດັບ 19 ມີ 19 ຄະແນນຈາກການລົງຫຼິ້ນໄປ 28 ນັດ. ເອເວີຕັນພວກເຂົາມີຟອມການຫຼິ້ນລ່າສຸດທີ່ອາດຈະຍັງບໍ່ຄ່ອຍນິ່ງເທົ່າໃດ, ມີຊະນະແພ້ສະຫຼັບກັນ. ແຕ່ເກມລ່າສຸດພວກເຂົາກໍເຮັດໄດ້ດີດ້ວຍການບຽດເອົາຊະນະນິວຄາສເຊິນມາດ້ວຍສະກໍ 3 ປະຕູຕໍ່ 2. ສ່ວນເບີນລີທີມເຢືອນຟອມໂດຍລວມຖືວ່າເປັນຮອງຢ່າງເຫັນໄດ້ຊັດ, ໂດຍສະເພາະເກມເຢືອນ. ເກມຮັບຂອງພວກເຂົາພໍມີລະບຽບວິໄນ, ແຕ່ພໍພົບກັບທີມທີ່ເພຣສຊິງໜັກໆ ມັກຈະເສຍຊົງ. ຮູບເກມຄາດວ່າເອເວີຕັນພວກເຂົາຫຼິ້ນໃນບ້ານໜ້າຈະຄອງບານຫຼາຍກວ່າ, ເດີນໜ້າບຸກຈາກທາງດ້ານຂ້າງ. ສ່ວນເບີນລີພວກເຂົາໜ້າຈະຖອຍໄປຫຼິ້ນຕັ້ງຮັບເລິກ, ລໍຈັງຫວະການຫຼິ້ນເກມສວນກັບ ແລະ ລຸກຕັ້ງເຕະໃນການໂຈມຕີ. ເກມມີໂອກາດທີ່ຈະອຶດອັດໃນຊ່ວງແລກ, ແຕ່ໃນທ້າຍທີ່ສຸດຄາດວ່າເຈົ້າບ້ານເອເວີຕັນມີດີພໍທີ່ຈະເກັບໄຊຊະນະໄປໄດ້ໃນນັດນີ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ເອເວີຕັນຈະເປີດບ້ານເຊືອດເອົາຊະນະເບີນລີໄປດ້ວຍສະກໍ 1 ປະຕູຕໍ່ 0. ມາກັນຕໍ່ທີ່ຄູ່ທີສາມ ຍັງຢູ່ທີ່ສຶກພຣີເມຍລີກອັງກິດ ເຕະໃນເວລາ 2 ໂມງ 30 ຂອງຄືນນີ້. ການພົບກັນລະຫວ່າງລີດຢູໄນເຕັດອັນດັບ 15 ມີ 31 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງຊັນເດີແລນອັນດັບ 12 ມີ 37 ຄະແນນຈາກການລົງຫຼິ້ນໄປ 28 ນັດ. ລີດຢູໄນເຕັດພວກເຂົາມີຟອມການຫຼິ້ນໃນຊ່ວງຫຼັງຖືວ່າໃຊ້ໄດ້, ຊະນະຫຼາຍກວ່າແພ້. ເກມໃນບ້ານຂອງພວກເຂົາຖືວ່າເປັນຈຸດແຂງ. ຈຸດເດັ່ນຂອງທີມຄືເກມບຸກທີ່ມີຄວາມໄວ, ການເຂົ້າທຳມີຄວາມຫຼາກຫຼາຍ. ສ່ວນຊັນເດີແລນທີມເຢືອນຟອມຍັງຂຶ້ນໆລົງໆ, ແຕ່ບໍ່ແມ່ນທີມທີ່ຈະແຈກແຕ້ມງ່າຍໆ. ເກມສວນກັບຂອງພວກເຂົາຖືວ່າມີຄວາມອັນຕະລາຍ, ໃຊ້ຄວາມໄວຈາກແນວບຸກໃນການໂຈມຕີ. ຮູບເກມຄາດວ່າທັງສອງທີມໜ້າຈະເປີດແລກກັນສະໜຸກ, ລີດໜ້າຈະເປັນຝ່າຍທີ່ຄອງບານ ແລະ ບຸກເຂົ້າໃສ່ຫຼາຍກວ່າ. ສ່ວນຊັນເດີແລນໜ້າຈະຖອຍໄປຫຼິ້ນຮັບ ແລະ ລໍຈັງຫວະການຫຼິ້ນເກມສວນກັບເປັນໄລຍະ. ເບິ່ງຈາກພາບລວມໃນຕອນນີ້ທັງສອງທີມຄ່ອນຂ້າງສູສີ, ແຕ່ລີດອາດຈະໄດ້ປຽບເລັກນ້ອຍຈາກການຫຼິ້ນໃນບ້ານ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ລີດຢູໄນເຕັດຈະເຊືອດເອົາຊະນະຊັນເດີແລນໄປດ້ວຍສະກໍ 2 ປະຕູຕໍ່ 1. ສຸດທ້າຍນີ້, ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ, ກົດແຊອອກໄປ ເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງທາງໜ້າຊ່ອງໄດ້ເລີຍເດີ້.